ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມີສິ່ງໜຶ່ງທີ່ສື່ຕາເວັນຕົກ ແລະ ສາວົກຂອງຕາເວັນຕົກມັກອອກມາກ່າວອ້າງຢູ່ສະເໝີວ່າ ຣັດເຊຍນັ້ນ ຖ້າເວົ້າເລື່ອງຂີດຄວາມສາມາດທາງດ້ານການທະຫານແລ້ວ ແມ່ນບໍ່ມີນ້ຳຢາຫຍັງ ຖ້າທຽບກັບສະຫະລັດອາເມລິກາ ແລະ ນາໂຕ. ພວກເຂົາບອກວ່າສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ ໄດ້ດຳເນີນເຂົ້າມາເປັນປີທີສີ່ແລ້ວ, ແຕ່ຣັດເຊຍເອງກໍຍັງບໍ່ສາມາດທີ່ຈະເອົາຊະນະຢູເຄຣນໄດ້, ທັງໆທີ່ຢູເຄຣນນັ້ນ ຖ້າເວົ້າເລື່ອງແສນຍານຸພາບທາງດ້ານການທະຫານແລ້ວ ແມ່ນທຽບກັບຣັດເຊຍບໍ່ຕິດ. ແຕ່ຣັດເຊຍເອງກໍຍັງບໍ່ສາມາດເອົາຊະນະຢູເຄຣນໄດ້, ເຊິ່ງເປັນຊາດທີ່ນ້ອຍກວ່າຣັດເຊຍຫຼາຍ. ອັນນັ້ນຄືຄຳເວົ້າ ຫຼືວ່າຄຳກ່າວອ້າງຂອງສຳນັກຂ່າວຕາເວັນຕົກ ແລະ ສາວົກຂອງຢູເຄຣນມັກກ່າວອ້າງ, ພວກເຮົາມັກໄດ້ຍິນຢູ່ສະເໝີ. ແຕ່ໃນຄວາມເປັນຈິງແລ້ວ, ຣັດເຊຍນັ້ນບໍ່ໄດ້ຕໍ່ສູ້ກັບຢູເຄຣນພຽງຊາດດຽວ. ເວລານີ້ຣັດເຊຍພຽງປະເທດດຽວໄດ້ທຳການຕໍ່ສູ້ກັບກອງທັບສະຫະລັດອາເມລິກາ ແລະ ນາໂຕ, ບໍ່ແມ່ນຕໍ່ສູ້ກັບຢູເຄຣນພຽງຊາດດຽວ. ຖ້າຫາກວ່າສົງຄາມລະຫວ່າງຣັດເຊຍກັບຢູເຄຣນຈົບລົງດ້ວຍໄຊຊະນະຂອງຣັດເຊຍແລ້ວ, ນັ້ນໝາຍຄວາມວ່າຣັດເຊຍໄດ້ຮັບໄຊຊະນະ ຫຼືວ່າຊະນະເໜືອກອງທັບຂອງສະຫະລັດອາເມລິກາ ແລະ ນາໂຕເປັນທີ່ຮຽບຮ້ອຍແລ້ວ, ເພາະທັງສະຫະລັດອາເມລິກາ ແລະ ນາໂຕນັ້ນ ຕ່າງກໍໄດ້ໃຫ້ການຊ່ວຍເຫຼືອຢູເຄຣນໃນທຸກໆດ້ານ, ບໍ່ວ່າຈະເປັນທາງດ້ານງົບປະມານ, ກຳລັງພົນ, ອາວຸດຍຸດໂທປະກອນ, ກໍລ້ວນແລ້ວແຕ່ໄດ້ອັດສີດໃຫ້ຢູເຄຣນຢ່າງບໍ່ຂາດສາຍ ຫຼືວ່າຢ່າງບໍ່ອັ້ນ, ທ່ານຜູ້ຊົມ. ລ່າສຸດ, ກອງທັບຂອງຣັດເຊຍກໍສາມາດຈັບກຸມກອງທະຫານອາສາສະໝັກຂອງນາໂຕໄດ້ເປັນຈຳນວນຫຼວງຫຼາຍ, ເຊິ່ງມີສຳນັກຂ່າວບາງສຳນັກຂ່າວໄດ້ລາຍງານໃຫ້ຮູ້ວ່າ ມາຮອດເວລານີ້ມີຫຼາຍກວ່າ 54 ປະເທດທີ່ສະໜັບສະໜູນ ແລະ ໃຫ້ການຊ່ວຍເຫຼືອດ້ານອາວຸດ ຫຼື ເງິນທຶນໃຫ້ກັບຢູເຄຣນເພື່ອສູ້ຮົບກັບຣັດເຊຍ. ສຳລັບຜູ້ບໍລິຈາກລາຍໃຫຍ່ໆ ກໍປະກອບມີດັ່ງນີ້, ທ່ານຜູ້ຊົມ. ສະຫະລັດອາເມລິກາໄດ້ບໍລິຈາກໄປແລ້ວປະມານ 134,000 ລ້ານໂດລາສະຫະລັດ. ອັນດັບສອງໄດ້ແກ່ປະເທດເຢຍລະມັນ, ເຊິ່ງບໍລິຈາກໄປແລ້ວ 30 ພັນລ້ານໂດລາສະຫະລັດ. ອັນດັບສາມ ປະເທດອັງກິດ ບໍລິຈາກໃຫ້ກັບຢູເຄຣນໄປແລ້ວ 30 ພັນລ້ານໂດລາສະຫະລັດ. ອັນດັບສີ່ແມ່ນປະເທດຝຣັ່ງເສດ, ເຊິ່ງບໍລິຈາກໄປແລ້ວ ຫຼືວ່າໃຫ້ການຊ່ວຍເຫຼືອຢູເຄຣນໄປແລ້ວປະມານ 15 ພັນລ້ານໂດລາສະຫະລັດ. ອັນດັບຫ້າແມ່ນປະເທດການາດາ, ເຊິ່ງບໍລິຈາກໄປແລ້ວ 12 ພັນລ້ານໂດລາສະຫະລັດ. ນອກຈາກນັ້ນກໍຍັງມີເງິນບໍລິຈາກຈາກປະເທດອື່ນໆອີກ, ລວມກັນແລ້ວປະມານ 3,000 ລ້ານໂດລາສະຫະລັດ. ຍິ່ງໄປກວ່ານັ້ນ, ບັນດາປະເທດໃນສະຫະພາບຢູໂຣບກໍຍັງໄດ້ໃຫ້ການຊ່ວຍເຫຼືອເພີ່ມເຕີມແກ່ຢູເຄຣນເພີ່ມອີກເປັນຈຳນວນເງິນ 75 ພັນລ້ານໂດລາສະຫະລັດ. ຕອນນີ້ບັນດາປະເທດທີ່ບໍລິຈາກເງິນໃຫ້ກັບຢູເຄຣນເພື່ອຕໍ່ສູ້ກັບຣັດເຊຍນັ້ນ ລ້ວນແລ້ວແຕ່ຖັງແຕກກັນໝົດແລ້ວ, ທ່ານຜູ້ຊົມ. ດັ່ງນັ້ນ, ນາໂຕຈຶ່ງສະເໜີຍຶດຊັບສິນຂອງຣັດເຊຍທີ່ຝາກໄວ້ໃນທະນາຄານຕ່າງປະເທດ ເພື່ອສະໜັບສະໜູນຢູເຄຣນຕໍ່ສູ້ກັບຣັດເຊຍຕໍ່ໄປ. ແຕ່ຣັດເຊຍເອງກໍໄດ້ອອກກົດໝາຍສະບັບໜຶ່ງ, ເຊິ່ງກົດໝາຍສະບັບດັ່ງກ່າວນັ້ນ ອະນຸຍາດໃຫ້ຣັດເຊຍນັ້ນສາມາດຍຶດຊັບສິນຂອງປະເທດນັກລ່າອານານິຄົມຕາເວັນຕົກໄດ້ເຊັ່ນດຽວກັນ, ຖ້າຫາກວ່າຊັບສິນຂອງຣັດເຊຍທີ່ຢູ່ຕ່າງປະເທດນັ້ນຖືກຍຶດ ແລະ ທະຫານຕ່າງຊາດທີ່ເຂົ້າໄປສູ້ຮົບຢູ່ໃນປະເທດຢູເຄຣນ, ເຊິ່ງກອງທັບຂອງຣັດເຊຍຈັບໄດ້ນັ້ນ ໄດ້ສາລະພາບວ່າຕົນເອງນັ້ນມາຈາກປະເທດໃດແດ່. ສະນັ້ນຈຶ່ງເຮັດໃຫ້ພວກເຮົາໄດ້ຮູ້ວ່າມີກອງທະຫານຮັບຈ້າງຈາກຕ່າງຊາດ ເພື່ອເຂົ້າໄປສູ້ຮົບຄຽງບ່າຄຽງໄຫຼ່ກັບຢູເຄຣນຕໍ່ຕ້ານຣັດເຊຍນັ້ນ ມີເຖິງ 92 ປະເທດດ້ວຍກັນ. ແຕ່ເມື່ອກອງທັບຂອງເກົາຫຼີເໜືອພຽງປະເທດດຽວ ສົ່ງກອງທັບຂອງຕົນເອງເຂົ້າໄປຊ່ວຍຣັດເຊຍຕໍ່ສູ້ຕ້ານຢູເຄຣນ ແລະ ນາໂຕນັ້ນ, ບັນດາຊາດຕາເວັນຕົກ ແລະ ກອງທັບນາໂຕນັ້ນ ຕ່າງກໍຮ້ອງໂຮໂທສະກັນ ບໍ່ຕ່າງຫຍັງກັບຜີເຂົ້າເຈົ້າສິງ, ທ່ານຜູ້ຊົມ. ສະບາຍດີ.